ງໄສບໍ່ຢາກຢູ່ກະເມືອ ເນາະ ຊ່ຳນີ້ແຫຼະ. ເພິ່ນ ອັນນີ້ນະ ບໍ່ແມ່ນວ່າໄລ່ໃຜໄປເດ້ພີ່ນ້ອງເອີຍເນາະ ຕາມໃຈ ແບບວ່າບໍ່ແມ່ນວ່າໄລ່ໃຜ ຄືນ້ຳຝົນນີ້ກໍບໍ່ມີໃຜໄລ່ລາວໄປ. ຖ້າເຂົາບໍ່ຖືກກັນເນາະ ອັນນີ້ ຕອນນີ້ເຂົາກໍຍັງຢູ່ນຳກັນຢູ່ ໃນເມື່ອວ່າທີ່ເຮົາເຮັດໄວ້ຄືຫຍັງ ເຮັດ ມອບກຳມະສິດມື້ນັ້ນ. ກ່ອນເຮົາຊິມອບກຳມະສິດ ເຮົາໄດ້ລົມກັນແລ້ວເນາະ ພໍ່ຕູ້ ໄດ້ລົມກັນແລ້ວ ລົມກັນແລ້ວ ແລ້ວຈັ່ງໄດ້ເຮັດໃບມອບກຳມະສິດ. ມີບາງ FC ເພິ່ນບໍ່ເຂົ້າໃຈວ່າ ຄືອັນດິນນີ້ເປັນດິນນ້ຳຝົນວ່າຊະ ຜູ້ໃຫຍ່ໃຈດີເພິ່ນມາປຸກເຮືອນໃສ່ນີ້ວ່າ ພັດເປັນຊື່ຂອງທອງໃສເພິ່ນນະ. ກາບສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເນາະ ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີເນາະ. ມາພົບມາພໍ້ກັນມື້ນີ້ພີ່ນ້ອງເອີຍ ທາງສາວບຸນກະແວະມາຫາທາງທອງໃສອີກກ່ອນເນາະ ເພາະວ່າຢາກມາຖາມເລື່ອງທີ່ວ່າຍົກຍ້າຍຫັ້ນແຫຼະ ວ່າລາວຢາກຍົກຍ້າຍມາຢູ່ພີ້ພີ່ນ້ອງເອີຍ ລາວຢາກຍົກຍ້າຍມາຢູ່ພີ້ແຫຼະ. ຖ້າວ່າລາວຊິຍົກຍ້າຍອີ່ຫຼີເນາະ ກະທາງເອື້ອຍເພິ່ນຢາກໃຫ້ສາວບຸນນີ້ພາໄປ ເພິ່ນກໍເລີຍໃຫ້ມາຖາມເພື່ອຄວາມແນ່ໃຈຫັ້ນນະ ວ່າທອງໃສນີ້ລາວຢາກໄປບໍ່ ຢາກຍ້າຍມາຢູ່ພີ້ບໍ່ຫັ້ນນະ. ສາວບຸນກໍເລີຍວ່າຊິມາຖາມ ແຕ່ຕອນນີ້ນະ ກໍບໍ່ເຫັນທາງທອງໃສພີ່ນ້ອງເອີຍ. ທາງທອງໃສ ສາວບຸນໂທຖາມແລ້ວ ລາວໄປໄຖນາຊ່ອຍພໍ່ເຖົ້າວ່າຊັ້ນເນາະ. ພໍດີສາວບຸນເຂົ້າມານີ້ກໍພໍດີພໍ້ກັບທາງພໍ່ຕູ້ເຈົ້າຂອງດິນນີ້ແຫຼະ ພໍ່ຕູ້ອັນອຸ່ນຄຳ. ພໍດີກໍສາວບຸນກໍຊິຢາກຖາມທອງໃສເລື່ອງຍົກຍ້າຍ ແລ້ວກໍພໍດີພໍ້ພໍ່ຕູ້ ສາວບຸນກໍຊິຖາມເລື່ອງເຮືອນຊານຫຼັງນີ້ເພີ່ມເຕີມອີກ. ສາວບຸນຢາກມາອະທິບາຍເພີ່ມເຕີມ ເພື່ອວ່າ FC ບາງທ່ານເພິ່ນບໍ່ເຂົ້າໃຈເລື່ອງເຮືອນຫຼັງນີ້ ຜູ້ບາງຄົນເພິ່ນກໍຊິຄິດວ່າ ອັນ ເປັນຫຍັງປຸກເຮືອນໃຫ້ອັນ ປຸກເຮືອນໃຫ້ທາງອັນທອງໃສ ແຕ່ວ່າດິນເປັນຂອງນ້ຳຝົນວ່າຊັ້ນນະເນາະ. ສາວບຸນກໍເລີຍອັນ ຢາກມາອະທິບາຍເພີ່ມເຕີມເພື່ອ FC ເຂົ້າໃຈພີ່ນ້ອງເອີຍ. ຄືວ່າເຮົາໄດ້ເວົ້າອອກໄປແລ້ວເນາະ ກ່ອນວ່າເຮົາຊິມາອັນ ຂຽນໃບມອບກຳມະສິດເນາະ ເລື່ອງເຮືອນຫຼັງນີ້ ເຮົາໄດ້ຄຸຍກັນຕົກແຕກເບິດແລ້ວກັບທາງອັນຍາຕິພີ່ນ້ອງ ຫຼືວ່າພໍ່ລຸງຂອງນ້ອງນ້ຳຝົນນີ້ ທັງພໍ່ລາວນຳ ເຮົາໄດ້ຄຸຍກັນເບິດແລ້ວວ່າເລື່ອງເຮືອນເລື່ອງຊານນີ້ເປັນຈັ່ງໃດ ມອບໝາຍໃຫ້ໃຜ. ເຮົານະໄດ້ມອບເຮືອນຫຼັງນີ້ນີ້ ຄືໃຫ້ທາງອັນລູກຂອງເຂົາສາມຄົນພີ່ນ້ອງເອີຍ ລູກຂອງເຂົາສາມຄົນ ແລະ ທອງໃສນະມີສິດເປັນຜູ້ດູແລແທນເດັກລູກເນາະ. ສາວບຸນ ບາງຄົນເພິ່ນກໍຊິບໍ່ເຂົ້າໃຈ ສາວບຸນກໍເລີຍພໍ້ພໍ່ຕູ້ ແລ້ວກໍໄປຟັງພ້ອມໆກັນພີ່ນ້ອງເອີຍ. ສາວບຸນຊິໄປຄຸຍກັບທາງພໍ່ຕູ້ວ່າໃຜ ລະຫວ່າງນ້ຳຝົນກັບທາງພໍ່ຕູ້ນີ້ ໃຜມີສິດຫຼາຍກວ່າກັນເນາະ. ດຽວໄປຟັງພ້ອມກັນ ພໍ່ຕູ້ລາວກໍຢູ່ພໍດີ. ຄືມິດອອນຊອນແທ້ມື້ນີ້ ຄືບໍ່ມີ. ເຂົ້າໄປຫາພໍ່ຕູ້ກ່ອນ ວ່າຊິມາຖາມທອງໃສນີ້ແຫຼະພີ່ນ້ອງເອີຍ ວ່າເລື່ອງໃບຍົກຍ້າຍແຫຼະ ຖືວ່າເຮົາໄດ້ຄຸຍກັນກັບທອງໃສ ທອງໃສວ່າຢາກຍົກຍ້າຍມາຢູ່ພີ້ວ່າຊັ້ນ ກໍເລີຍຊິຖາມໃໝ່ອີກ ວ່າລາວຊິຍ້າຍແທ້ບໍ່ຫັ້ນນະ. ຄັນບໍ່ຍ້າຍກໍບໍ່ເປັນຫຍັງ ແຕ່ບໍ່ເຫັນທາງທອງໃສ ກໍເລີຍພໍດີມາເຈີທາງພໍ່ຕູ້ ອັນ ເຈົ້າຂອງທີ່ດິນພີ່ນ້ອງເອີຍ ສູບຢາຄວັນດ່ວນໆຢູ່. ບໍ່ໄດ້ໄປດຳນາບໍ່? ຄືມິດອອນຊອນແທ້ມື້ນີ້ ໄປໃສເບິດເດ້ນີ້? ຮະ? ໄປຫາໜໍ່ໄມ້. ໂອ້ ລູກກໍຢູ່ໃນບ້ານ ແລ້ວກໍແມ່ມັນກໍອອກໄປເຜົາກາຍພຸ້ນ. ໂອ້ ສະບາຍດີເດີພໍ່ຕູ້. ສະບາຍດີ. ໂດຍ ໂອ້ ນາງຝົນນະໄປຫາໜໍ່ໄມ້. ຫາໜໍ່ໄມ້. ແລ້ວກໍແມ່ມັນກໍອອກໄປເຜົາກາ. ໂດຍ ນາພຸ້ນແຫຼະ. ກໍ ທາງທອງໃສເດ້? ຈະອອກໄປໄດ້ ເອົາລົດອອກໄປ ມັນໄປ ເຫັນໂທຖາມແລ້ວວ່າລາວໄປໄຖ ໄປຄາດຕະກ້າໃຫ້ພໍ່ເຖົ້າວ່າຊັ້ນ ຖາມແລ້ວ. ໂອ້ ກໍຊິແມ່ນແລ້ວ. ໂດຍ ຖາມລາວແລ້ວ. ເຈົ້າເດ້ ດຳນາແລ້ວບໍ່? ກໍມື້ອື່ນນີ້ແຫຼະ ລົງມື ມື້ອື່ນນີ້ແຫຼະ. ໂອ້ ມື້ອື່ນຊິລົງມື? ລົງມືວັນຈັນ. ໂອ້ ລົງມືວັນຈັນເລີຍບໍ່? ເຄີຍເອົາວັນຈັນຕະຫຼອດເດ້. ແມ່ນບໍ່? ເປັນຈັ່ງໃດຄືວ່າລົງນາມື້ວັນຈັນ? ບໍ່ ເຈົ້າ ວັນຈັນເອົາ ເຄີຍເຮັດວັນຈັນ ເຮັດວັນອື່ນ ບໍ່ໄດ້ລົງ ລົງແຕ່ວັນຈັນ ກ່ຽວວັນຈັນ. ໂດຍ ລົງມື້ວັນຈັນ. ໂອ້ ກ່ຽວກໍກ່ຽວວັນຈັນ ລົງ ເອົາມື້ວັນຈັນ. ໂອ້ ກໍກ່ຽວມື້ໃດກໍຢາມັນ ແຕ່ວ່າເອົາລົງມື້ຈັນ ບໍ່ຫຼາຍກໍກົກສອງກົກຢາມັນ ເອົາມືໄປຊັ້ນນະ ຊິວ່າເນາະ. ໂອ້ ເອົາມື້ເອົາຍາມ ເອົາມື້ເອົາຍາມ. ໂອ້ ເພາະວ່າຍາມກ່ຽວວ່າຍາມໃດ. ໂດຍ ຄືລົງຍາມນັ້ນ ມື້ງາມຍາມດີ. ໂອ້ ເອົາວັນສຸກ ຖືກເຮືອນ ຖືກວ່າພໍນີ້ລົງໄປເຮືອນ ບໍ່ໄດ້ຢູ່ ບໍ່ເອົາ. ໂອ້ ໂອ້ ແນ່ ມື້ອື່ນນີ້ຊິລົງມືແລ້ວເນາະ. ລົງມືແລ້ວມື້ນີ້. ໂດຍ ໂອ້ໂຫ ສູບຢາຄວັນຖ້ວນໆ ພໍ່ຕູ້. ໂອ້ ມາພໍ້ພໍ່ຕູ້ກໍດີແລ້ວພີ່ນ້ອງເອີຍເນາະ. ພໍດີທາງເຮົາພໍ້ເຈົ້າກໍດີຄືກັນພໍ່ຕູ້ ເບິ່ງເດີ. ເອີ ກໍດີແລ້ວ ເຂົາເບິ່ງແຍງເຂົາແດ່ ເບິ່ງຄວາມນັ້ນວ່າ. ມີພໍ້ທາງພໍ່ຕູ້ທີ່ດິນລາວພີ່ນ້ອງເອີຍ. ຄືທີ່ເຄີຍຮູ້ເນາະພໍ່ຕູ້ ດິນນີ້ເປັນດິນຂອງເຈົ້າເນາະ. ເອີ ເປັນຂອງຂ້ອຍ. ໂດຍ ແຕ່ອ້າຍມາຢູ່ແລ້ວ ໃຫ້ອ້າຍຢູ່ນັ້ນເນາະ. ໂອ້ ເອົາຢູ່ ໃຫ້ອ້າຍຢູ່ ແຕ່ລູກມັນຢູ່ນີ້ກໍມັນເຮັດເຮືອນໃຫ້ເຂົາ ເຫັນບໍ່ ເຮັດ ເອົາເງິນວາງແລ້ວກໍ ເພິ່ນວ່າເຈາະນ້ຳກໍໃຊ້ໄດ້ພ້ອມ. ໂດຍ ໄດ້ເຂົາ ໄດ້ກໍເປັນພໍ່ຕູ້ຊື້ໃສ່ ຊື້ໃສ່ ກໍໃຫ້ເຂົາອີກໄດ້ຈົບ ອັນນີ້ຄືໝູ່ຄືຄູ່ແຫຼະ. ອໍ ນາກໍດຸດເຂົາມັນໝື່ນປາຍ ດຸດໄຮ່ນາ. ໂອ້ ໝື່ນປາຍ ເຈົ້າໄປດຸດນາໃຫ້ເຂົາອີກໝື່ນປາຍ ໝື່ນປາຍ ແລ້ວກໍເຈາະນີ້ ໄມ້ເຂົາ ໂອ້ ໄມ້ເຂົາໝື່ນປາຍ ກຸ້ມໝື່ນກວ່າແຫຼະ. ໂດຍ ພໍດີແລ້ວພໍ່ຕູ້ເອີຍ ມື້ນັ້ນເນາະ ເຮົານັ່ງລົມກັນແຫຼະເນາະ ກັບທາງຍາດພີ່ນ້ອງເຈົ້າເນາະ ທາງອັນ ເຈົ້າໂຄດວົງຕາວ່າຊັ້ນຊະ ບ້ານເຮົາເອີ້ນເນາະ. ແມ່ນແຫຼະ ເລື່ອງທີ່ວ່າມອບກຳມະສິດມື້ນັ້ນ. ກ່ອນເຮົາຊິມອບກຳມະສິດ ເຮົາໄດ້ລົມກັນແລ້ວເນາະ ພໍ່ຕູ້ ໄດ້ລົມກັນແລ້ວ. ລົມກັນແລ້ວແຫຼະ ຈັ່ງໄດ້ເຮັດໃບມອບກຳມະສິດ. ມີບາງ FC ເພິ່ນບໍ່ເຂົ້າໃຈວ່າ ຄືອັນດິນນີ້ເປັນດິນນ້ຳຝົນວ່າຊະ ຜູ້ໃຫຍ່ໃຈດີເພິ່ນມາປຸກເຮືອນໃສ່ນີ້ວ່າ ພັດເປັນຊື່ຂອງທອງໃສເພິ່ນນະ. ພໍ່ຕູ້ເຂົ້າໃຈຢູ່ບໍ່? ເຮົາຄຸຍກັນມື້ນະວ່າ ເຂົ້າໃຈ ເຂົ້າໃຈ ເຮືອນຫຼັງນີ້ເພິ່ນມອບໃຫ້ເດັກນ້ອຍສາມຄົນນັ້ນ ແລະທອງໃສເປັນຜູ້ດູແລ. ແມ່ນແລ້ວວ່າພໍ່ຕູ້ ເຮົາລົມກັນມື້ນັ້ນ. ແມ່ນແລ້ວ ຖ້າວ່າເຂົາບໍ່ຢູ່ກະເປັນຂອງເດັກນ້ອຍ ເປັນຂອງລູກກໍສາມຄົນ. ໂດຍ ຖ້າວ່ານາງຝົນມັນຢູ່ກະຢູ່ນຳກັນ ທອງໃສຢູ່ກໍຢູ່ນຳກັນ ພຽງແຕ່ທອງໃສມາດູແລຊື່ ໆ. ແມ່ນແຫຼະ ແມ່ນ ເຮືອນນີ້ເປັນຊື່ຂອງເດັກນ້ອຍສາມຄົນ. ແມ່ນ ໂດຍ ບາງ FC ເພິ່ນບໍ່ເຂົ້າໃຈເດ້ ຄິດວ່າເປັນຂອງທອງໃສເບິດ ບໍ່ແມ່ນ ບໍ່ໃຫ້ ເປັນຂອງເດັກນ້ອຍ ຢູ່ນຳກັນຊື່ໆ. ຄືທອງໃສນີ້ມີກຳມະສິດເບິ່ງແຍງລູກຫຼານ ແລ້ວກໍເບິ່ງແຍງແມ່ຕູ້. ແມ່ນແຫຼະ ຖ້າວ່າລາວຢາກເມືອຢູ່ບ້ານລາວກະເມືອໄດ້ ຖ້າເດັກນ້ອຍເຂົາບໍ່ຢາກນອນ ກໍຄືພໍ່ຕູ້ເວົ້າຫັ້ນແຫຼ້ວ. ແມ່ນແຫຼະ ຖ້າເຂົາບໍ່ຢູ່ຫັ້ນນະ ເອີ ເຂົາຮັກເບິ່ງແຍງກັນ ເບິ່ງແຍງໄວ້ນີ້ແຫຼະ. ຄືແມ່ຕູ້ນີ້ລາວຢາກຂຶ້ນນອນກໍໃຫ້ລາວຂຶ້ນ ເຮົາກໍບໍ່ໄດ້ຫ້າມໃຫ້ລາວຢູ່ກັບລູກກັບຫຼານ. ແມ່ນແຫຼະ ໃນເມື່ອຖ້າວ່າເຂົາບໍ່ຢູ່ຫັ້ນນະ ທອງໃສນະມີສິດເບິ່ງແຍງ ເຮືອນຊານນີ້ນະເປັນຊື່ຂອງເດັກນ້ອຍ ແລະທອງໃສນີ້ຄືເປັນຄົນເບິ່ງແຍງເນາະພໍ່ຕູ້. ແມ່ນແຫຼະ ໂດຍ FC ເພິ່ນກໍວ່າ ລາງຄົນເພິ່ນກໍບໍ່ເຂົ້າໃຈເດ້ພໍ່ຕູ້ເອີຍ ວ່າ ໂອ້ຍ ແມ່ນບໍ່ ຈັ່ງຊັ້ນຈັ່ງຊີ້ ວ່ານ້ຳຝົນນີ້ມີສິດນຳຂີ້ດິນໂຕນີ້ວ່າຊັ້ນ ແລະຖ້າວ່າເພິ່ນມີບັນຫາພາຍຫຼັງນີ້ ຖ້ານ້ຳຝົນບໍ່ໃຫ້ຢູ່ກໍບໍ່ໄດ້ຢູ່ໄດ້ທອງໃສ ເພິ່ນເວົ້ານະ. ອັນນີ້ຢູ່ໄດ້ຄືເກົ່າ ເພາະວ່າເຮືອນເປັນເຮືອນຂອງລູກ ເພິ່ນມອບໃຫ້ລູກ. ແມ່ນ ລູກເປັນສິດຢູ່. ໂດຍ ເຂົາບອກລູກບໍ່ຢູ່ກໍພໍ່ຕູ້ກໍເບິ່ງແຍງໄປແຫຼະ ໄປນີ້ເລີຍແຫຼະ ເບິ່ງຢູ່ນີ້ແຫຼະ ເບິ່ງຢູ່ນີ້ແຫຼະ ບໍ່ໃຫ້ໝາງ ບໍ່ໃຫ້ທັບ ບໍ່ໃຫ້ເພແຫຼະ ເພື່ອເສຍຫາຍມັນຫຼາຍບໍ່ໄດ້. ໂອ້ ໄຟ ເພິ່ນເຮັດເສຍຫາຍກໍບໍ່ທັບຖິ້ມກໍບໍ່ໄດ້ ມີແຕ່ເລື່ອງໄປທັບໄປຖິ້ມ ມີເລື່ອງຢ່າງໃຫຍ່. ໂດຍ ມັນບໍ່ແມ່ນແນວທັບ ເນາະ ມັນແນວທັບ ເນາະ ແມ່ນແຫຼະ ມັນລູກຄ້າມັນຫຼາຍລ້ານຫຼາຍແສນ ໃນເມື່ອໃຜບໍ່ຢາກຢູ່ແລ້ວກໍປິດມ້ຽນ ເດັດມ້ຽນ ກໍ ໂດຍ ໃຜບໍ່ຢູ່ກໍຊິອອກກໍແຈມໃນວຽນ ປະຢູ່ຂ້ອຍພີ້ ສະບາຍ ໂອ້ ແລ້ວກໍສັບໃສ່ໄປ. ໂອ້ ຖ້າວ່າໃຜບໍ່ຢູ່ເລີຍ ອັດມ້ຽນເນາະຕູ້ເນາະ ອັດມ້ຽນ ເອົາກະແຈມາຂ້ອຍ. ຖ້າເດັກນ້ອຍໃຫຍ່ເດ້ ໃຫ້ມອບໃຫ້ເຂົາ ໄປແລ້ວກໍໃຫຍ່ໄປຢູ່ນີ້ຂອງເຂົາ. ແລ້ວກໍຕ້ອງເບິ່ງແຍງດູແລຕະຫຼອດເລີຍ. ເຖົ້າ ໃຫ້ເຂົາໃຫຍ່ກ່ອນ ໃຫ້ໃຫຍ່ກ່ອນ ທອງໃສດູແລຖ້າ ຄັນວ່າບໍ່ມີໃຜຢູ່ ຖ້າວ່າໃຜອອກໄປກະຜູ້ນັ້ນບໍ່ໄດ້ຢູ່ ບໍ່ແລ້ວ ເນາະ ບໍ່ແລ້ວ ຄືນ້ຳຝົນອອກໄປ ນ້ຳຝົນກໍບໍ່ໄດ້ຢູ່ ຄັນລາວຢູ່ກໍໄດ້ຢູ່ ແມ່ນລະວ່າ ແມ່ນແຫຼະ ຄືພໍ່ແມ່ຕູ້ນີ້ກໍໃຫ້ລາວຢູ່ນີ້ ແມ່ຕູ້ກໍໄດ້ຢູ່ນຳຫຼານລາວນີ້ ເຊື່ອມຊາມ ເຊື່ອມຊາມມັນໃຫຍ່ ເຊື່ອມຊາມລູກມັນໃຫຍ່ສາມຄົນ ໂດຍ ຄັນລູກໃຫຍ່ສາມຄົນແລ້ວມັນຈະໄປຜົວກໍແລ້ວແຕ່ ຢາກ ແລ້ວແຕ່ ໂອ້ຍ ໄປ ເຂົາເນາະ ຜູ້ໃດຢູ່ກັບຜູ້ນັ້ນໄດ້ເນາະ ຜູ້ໃດຢູ່ຜູ້ນັ້ນໄດ້ ແບບນີ້ນະ ໂດຍ ຄັນໄປ ໄປບໍ່ໄດ້ຢູ່ກໍພໍ່ໂຕຢູ່ເບິ່ງແຍງນີ້ແຫຼະ ຊິຢູ່ໄປ ຄັນມີເງິນມີຄຳຊິຖາມໃຫ້ເຂົາ ໂອ້ ຖ້າວ່າບໍ່ມີຜູ້ຢູ່ ພໍ່ຕູ້ຊິຊື້ເອົາ ຊື້ເອົາ ໂອ້ ຊື້ເອົາ ຫາເງິນແທນໄປ ເດືອນ ເດືອນແສນ ສອງແສນ ເດືອນສີ່ຫ້າພັນກໍຢ່າໝົດແລ້ວ ໂອ້ ເຮັດນີ້ແບບເອົາດາວໂຄວິດນັ້ນແຫຼະ ຖ້າວ່າບໍ່ມີຜູ້ຢູ່ເດ ພໍ່ຕູ້ຊິແທນທຶນໄວ້ ແທນທຶນໄວ້ ໂອ້ ເທື່ອລະເລັກລະນ້ອຍ ເທື່ອລະ ເສຍດາຍເຮືອນວ່າຊັ້ນຊະ ຫາເງິນໄດ້ ຖືກເລັກຕໍ່ເລັກກໍໃຫ້ເທື່ອລະໝື່ນສອງໝື່ນກໍໄປເລີຍ ຈະໄປຫັ້ນແຫຼະ ແບບເອົາ ແບບກັນກັບເຮົາ ດາວໂຄວິດຫັ້ນແຫຼະ ຈັກປີຈຸກກໍຢູ່ຫັ້ນແຫຼະ ດາວຫວຽດບໍ່ ເອີ ດາວຫວຽດຫັ້ນແຫຼະ ມັນບໍ່ມີເດ້ ຄັນວ່າເອື້ອຍບໍ່ຢູ່ກໍຍັງເພິ່ນກິນເຫຼົ້າຢາໄປແລ້ວກໍຍັງລູກຫຼານມາເອົາ ນັ້ນນະ ໂດຍ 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 ບໍ່ຊິລົບລ້າງດອກ ລົບລ້າງບໍ່ໄດ້ ເພາະມີອາບເອກຳ ເຫັນວ່າໝູ່ເຮັດໃຫ້ເຮົາກໍຊ່ຳໃດ ຖ້າຖອກຫຼາຍກໍມັນບໍ່ມີເງິນຊິວ່າໃດ ໂດຍ ຄືຕາຍນັ້ນແຫຼະ ອັນນີ້ລາວເວົ້າເພື່ອວ່າອະນາຄົດຕໍ່ໄປ ຕໍ່ໄປ ຖ້າບໍ່ມີຜູ້ຢູ່ ລາວວ່າ ອັນນີ້ລາວເວົ້າໃນຕອນຕໍ່ໄປ ຖ້າບໍ່ມີຄົນຢູ່ ຖ້າວ່າມີຄົນຢູ່ກໍຢູ່ໄປ ວ່າຊິຍາດເຂົາບໍ່ຍາດດອກ ເພາະວ່າມັນເປັນຊື່ຂອງເດັກນ້ອຍ ຖ້າເຂົາໃຫຍ່ມາເຂົາບໍ່ຢາກຢູ່ກໍແລ້ວແຕ່ເຂົາ ແລ້ວແຕ່ເຂົາ ໃຫ້ເຂົາຈົນຮອດ 18 ປີພຸ້ນແຫຼະ ຈັ່ງຊິມອບ ຈົນກໍເອົາລູກເອົາຜົວ ຈົນກໍເອົາລູກເອົາຜົວຢູ່ແລ້ວກໍໃຫ້ອອກເຈົ້າເບິ່ງເລີຍ ຄັນເຂົາເອົາແລ້ວ ເຂົາໄປຢູ່ນຳຜົວກໍຜູ້ຢູ່ເບິ່ງອີກ ຜູ້ຢູ່ເບິ່ງຕໍ່ ໂດຍ ກໍລູກລາວ ລູກລາວກໍສາມຄົນແຫຼະ ທຸກຄົນເພິ່ນຄືຊິເຂົ້າໃຈແລ້ວບັດນີ້ເນາະຕູ້ເນາະ ເອີ ເຂົ້າໃຈແລ້ວ ເຮົາ ຄືນ້ຳຝົນນີ້ບໍ່ມີສິດໄລ່ທອງໃສໜີໄດ້ແມ່ນບໍ່ພໍ່ຕູ້? ເອີ ບໍ່ມີແລ້ວ ຄັນວ່າມັນໄລ່ປະແລ້ວຈັກ ຄັນໄລ່ປະ ເຂດແຫ່ງໄອ້ລິງຂອງມັນນັ້ນແຫຼະ ຄັນວ່າ ໂອ້ ຂ້ອຍບໍ່ຢາກມັກແລ້ວກໍແລ່ນຕາມໃຈມັນເອງແຫຼະ ຄັນຄືນ້ຳຝົນຜິດກໍນ້ຳຝົນໄປເນາະ ແບບນີ້ລະວ່າທີ່ເຈົ້າເຮົາເວົ້າກັນມື້ນັ້ນເນາະ ເພາະວ່າອັນນີ້ຄືນ້ຳຝົນນີ້ຜິດ ເພາະວ່ານ້ຳຝົນນີ້ຜິດກ່ອນ ກ່ອນ ໂດຍ ເພິ່ນກໍເລີຍວ່າໃຫ້ຂຶ້ນສິດກັບທອງໃສເປັນຜູ້ດູແລແທນລູກເນາະ ແມ່ນແຫຼະ ໂດຍ ຄືຊິເຂົ້າໃຈເນາະ ບັດນີ້ເນາະ ພີ່ນ້ອງເອີຍ ເຮົາກໍໄດ້ມາຄຸຍກັບທາງພໍ່ຕູ້ລາວນີ້ແຫຼະ ລາວນີ້ແຫຼະເປັນເຈົ້າຂອງດິນ ເອີ ນີ້ແຫຼະ ລາວນີ້ເປັນເຈົ້າຂອງດິນ ລາວແບ່ງຂາຍນີ້ ຄືຂາຍດິນຕອນໃຫ້ ອັນນັ້ນກໍແມ່ນລາວນີ້ແຫຼະຂາຍ ເງິນກໍຢູ່ນຳລາວ ອັນນີ້ຂໍແຕ່ວ່າກໍໄດ້ກໍເຮັດໃຫ້ເຂົາ ໂດຍ ເຈາະ ເພິ່ນເຈາະນ້ຳກໍຊື້ໄດ້ໃຫ້ເຂົາ ຄື 4000 ໂດຍ ແລ້ວກໍເຮັດນາໃຫ້ເຂົາເປັນ 12000 ບໍ່ຖືແລ້ວ ເຈົ້າກໍໄວ້ໃຊ້ຈ່າຍແຫຼະ ຍາມເຈັບເປັນເອັນອຸ່ນເນາະ ເອີ ຈະໄປນັ້ນແຫຼະ ໂຕກໍແບະໄປນີ້ແຫຼະ ເຮັດໄຮ່ເຮັດນາໄປນີ້ແຫຼະ ອາຍຸຍືນເດີເຈົ້າເດີ ໂອ້ ສາທຸແລ້ວ ຢູ່ດີມີແຮງ ອາຍຸໝັ້ນຍືນ ເບິ່ງລູກເບິ່ງຫຼານໄປເດ້ ເບິ່ງນີ້ກໍບອກເຂົາບາງຄວາມ ມັນຈັກຊິວ່າໃດ ເຫັນອົດໆຢູ່ ຢ່າເຂົາ ຊີວິດຂອງເຂົາ ທອງໃສມັນກໍໄປໄຖນາໃຫ້ພໍ່ເຖົ້າເດ້ ເຮົາໂທໄປກີ້ນີ້ ດີແລ້ວມາພໍ້ເຈົ້າກໍດີເລີຍ ແບບເຮົາກໍຢາກຄຸຍ ຢາກໃຫ້ທາງ FC ເພິ່ນໄດ້ຮູ້ນຳກັນຫັ້ນນະ ເພິ່ນບໍ່ເຂົ້າໃຈເດ້ ເພິ່ນຄິດວ່າຕົກລົງມັນເປັນໃຜກັນແນ່ ຂອງໃຜກັນແນ່ນີ້ນະ ບັດນີ້ກໍໄດ້ຮູ້ ທອງໃສນີ້ເປັນຜູ້ຖືສິດຖ້າລູກ ນັ້ນແຫຼະ ຜູ້ມີຊື່ເປັນເຈົ້າຂອງນີ້ຄືລູກສາມຄົນ ເປັນລູກຫຼານນີ້ ເຂົາໃນເມື່ອວ່າຕໍ່ໄປເມື່ອໜ້າມັນຊິເປັນຈັ່ງໃດກະ ຖ້າວ່າມັນມີບັນຫາເລື່ອງເຮືອນເລື່ອງຊານອີກກະ ຈັ່ງວ່າກັນອີກເທື່ອໜຶ່ງ ຕອນນີ້ຖືວ່າເຮົາຄຸຍກັນຈົບຕົກແຕກແລ້ວເນາະຕູ້ເນາະ ແນວກັນ ແນວ ຕົກແຕກແລ້ວ ເລື່ອງເຮືອນເລື່ອງຊານເຮົາຄຸຍກັນລຽບຮ້ອຍເບິດແລ້ວ ຈັ່ງໄດ້ລົງບັນທຶກລາຍເຊັນມື້ໃບມອບກຳມະສິດນັ້ນ ມີພໍ່ຕູ້ເປັນພະຍານ ແລ້ວກະພໍ່ບ້ານເພິ່ນ ແລ້ວກະພໍ່ນ້ຳຝົນ ແລ້ວກະພໍ່ຕູ້ລຸນເນາະ ມື້ນັ້ນນະ ເຮົາຈັ່ງໄດ້ລົງລາຍເຊັນກັນໄວ້ເພື່ອເປັນຫຼັກຖານພະຍານ ພີ່ນ້ອງເອີຍ ຖືວ່າທອງໃສນະ ລາວກະມີສິດເບິ່ງແຍງແທນລູກຫັ້ນແຫຼະ ຖ້າເດັກນ້ອຍມັນກະເບິ່ງບໍ່ໄດ້ ແລ້ວກະໃຫ້ເບິ່ງແມ່ເຖົ້າຕານາຍຢູ່ເຮືອນຢູ່ຊານນຳກັນ ມີຫຍັງກະຫາມາສູ່ພໍ່ເຖົ້າແມ່ເຖົ້າກິນເນາະ ເອີ ນັ້ນແຫຼະ ຖ້າວ່າທອງໃສມັນໄປບໍ່ສ້າງບໍ່ງາມກະໃຫ້ມັນໄປ ໃຫ້ມັນໄປ ກະ ກໍໄວ້ໃຫ້ລູກອີກ ໄວ້ໃຫ້ລູກ. ເຂົາບໍ່ຂຶ້ນນອນກໍໃສ່ກະແຈໄວ້. ແນວນັ້ນໄດ໋ພີ່ນ້ອງເອີຍເນາະ ເພາະວ່າມັນເປັນເຮືອນຜູ້ໃຫຍ່ເພິ່ນເຮັດ. ແນວນັ້ນນັ້ນແຫຼະ. ແນວມັນ ເພິ່ນຢາກໃຫ້ເຮົາຢູ່ ເຮົາບໍ່ຢາກຢູ່ ເຮົາກໍອັດມ້ຽນ ອັດມ້ຽນ ເນາະ ພໍ່ຕູ້ເນາະ. ແນວນັ້ນນັ້ນແຫຼະ. ພໍ່ຕູ້ລາວແຮ່ງດິນຫຼາຍ ຜູ້ແບ່ງຂາຍເຮົາຈັກຕອນໜຶ່ງ ລາວບໍ່ຂາຍບໍ່? ກໍຍັງຫຼານຍັງຢູ່ພຸ້ນນີ້ ຍັງຫຼານຢູ່ບ້ານເອື້ອງ. ຫຼາຍແທ້ບໍ່ຫຼານນະ? ເບິ່ງຍັງຜູ້ໜຶ່ງນີ້ ຜູ້ພໍ່ມັນຢູ່ນີ້ ໂອ້ ແລ້ວກໍຢູ່ກໍຮັກສາໄວ້ຫັ້ນນະ. ໂອ້ ພໍ່ອ້າຍກົກ ອ້າຍກົກ ອ້າຍກົກອີກ ຍັງບໍ່ກົກອີກ. ໂອ້ ຍັງອ້າຍກົກອີກ ອ້າຍທີສອງ. ຜູ້ນີ້ນີ້ອ້າຍຜູ້ທີເທົ່າໃດອັນນີ້? ຜູ້ທີສາມ. ໂອ້ ຜູ້ທີສີ່. ຜູ້ນີ້ຜູ້ທີສີ່ ຜູ້ທີສີ່. ເຈົ້ານະເປັນຜູ້ຫຼ້າບໍ່? ຫຼ້າກໍແມ່ນຫຼ້າ ແຕ່ວ່າຕະກີ້ກໍບໍ່ຫຼ້າມາຫຼາຍ ແຕ່ນ້ອງກໍມີ ແຕ່ມັນເກີດມາມັນບໍ່ຢູ່ ເອົາຂ້ອຍເປັນແທນຫັ້ນນະ. ໂອ້ ລາວເສຍບໍ່? ລາວເສຍແຕ່ນ້ອຍພຸ້ນແຫຼະ ໂອ້ ແຕ່ຫົວເມືອງ. ເຈົ້ານະລວມໝົດແລ້ວມີພີ່ນ້ອງກັນຈັກຄົນພໍ່ຕູ້? ຄືຫົກຄົນທັງໝົດ. ໂອ້ ຊາຍ ແລະ ຍິງ ຍິງສາມ ຍິງສີ່ ແຕ່ວ່າເສຍໄປຍັງເຫຼືອສາມ. ໂອ້ ຜູ້ຊາຍສາມ ຍິງສາມ. ຜູ້ຊາຍຫົກ ຜູ້ຊາຍຫົກ ຍິງສາມ. ແມ່ນແຫຼະ. ແຕ່ວ່າກໍມີແຕ່ຜູ້ມີດິນດອນເບິດບໍ່? ມີກໍໝູ່ເຮືອນຜົວເຂົາໝົດ. ຜົວກໍໄປຢູ່ກໍແທນທຶນເອົາຫັ້ນນະ. ແບບທີ່ກໍອ້າຍ ອັນທີສອງ ຜູ້ຢູ່ນີ້ແຕ່ມັນຊູເມຍອັນເອື້ອງ. ອັນນີ້ນີ້ເປັນຂອງລາວເບິດເດ້ ເປັນຂອງເຈົ້າເບິດແລ້ວຫວາ? ນີ້ແຫຼະ. ນີ້ເບິ່ງແຍງ ອັນນີ້ຖ້າລູກຫຼານ ເບິ່ງແຍງຖ້າລູກຫຼານ ລູກຫຼານ. ບັດເຮົາອັນນັ້ນແລ້ວກໍແມ່ນລູກແມ່ນຫຼານທົດແທນ. ແມ່ນແຫຼະ. ຄັນເຮົາບໍ່ເບິ່ງກໍມັນຫົກໄປຫົກໄປ ກໍມັນຍາກແລ້ວນະ ແຕ່ເບິ່ງໄປໃຫ້ເຂົາ. ຖ້າເປັນຜູ້ໃຫຍ່ກໍມາຫາໃຫ້ເຂົາ. ກໍຊິປະຖິ້ມເບິດລະກໍບໍ່ໄດ້ຊຸມື້ນີ້ ເພາະວ່າດິນມັນປວກກິນໄປນຳເນາະ ຜູ້ນີ້ບໍ່ຢູ່ປວກກິນນຳເນາະ. ໂດຍ ປວກເຮັດວຽກ. ແມ່ນແຫຼະ ແນວມັນແຫຼະນະ ແນວມັນນະ. ຄັນວ່າຊິບໍ່ອັນນັ້ນ ໂດຍ ປູກຜັກປູກຝັງໄປ ຢ້ານວ່າລັອກລັດ ໂອ້ຍ ເຮືອນນີ້ບໍ່ມີດິນປະຫວ່າງ ກໍເອົາແມ່ນຄວາມເຂົາ ແຕ່ເຮົາເຮັດໄປເລີຍ. ແມ່ນໆໆ ແນວມັນ ແນວມັນ ເຮັດໄປເລື້ອຍໆນະ ບໍ່ໃຫ້ມີດິນປະຫວ່າງ. ມີປູກ ປູກໃຊ້ ພໍໄດ້ເສຍ ເສຍພາສີນີ້ແຫຼະ ນີ້ແຫຼະ. ແນວມັນເນາະ ຕູ້ເນາະ. ນັ້ນແຫຼະ. ແນວມັນແຫຼະແບບນະ. ໂອ້ ທາງ FC ເຮົາຊິຄືຊິເຂົ້າໃຈບັດນີ້ເນາະ. ນັ້ນແຫຼະ ໄປ ເລື່ອງເຮືອນຊານລານແປ້ນນີ້ແຫຼະພີ່ນ້ອງເອີຍ ມາພໍ້ພໍ່ຕູ້ເພິ່ນກໍດີແລ້ວ. ຄັນອ້າຍໃນເຮືອນກໍຍັງບໍ່ໃຫ້ຂ້ອຍສຸດຕອນນີ້ນະ. ຮະ? ອ້າຍພໍ່ເລີນຍັງບໍ່ໃຫ້ຂ້ອຍເດ້. ແມ່ນບໍ່? ຄົນນີ້ຊື່ດິນຂ້ອຍບໍ່ດີ ເພາະວ່າດິນຂ້ອຍເອງ ດິນນາ ແລ້ວກໍໃຫ້ອ້າຍຂ້ອຍຢູ່ນີ້ ແລ້ວຍັງບໍ່ມີຊື່ກັບ ກໍມີພລາໆມາແລ້ວ ລາວກໍໄດ້ແບບນັ້ນແຫຼະ. ຄືວ່າໂຕນີ້ນີ້ເປັນຂອງແບບເຈົ້ານີ້ດູແລເບິດເລີຍເນາະ? ເບິດເລີຍ. ຄືໂຕນີ້ກໍຄືເຈົ້ານີ້ມີສິດແມ່ນບໍ່? ມີສິດໝົດແຫຼະ. ອໍ ຂອງບໍລິສັດພາສີຂ້ອຍໝົດເຮັດວຽກ. ໂອ້ ຢູ່ພາສີແມ່ນເຈົ້າເສຍເບິດເລີຍ? ໝົດເລີຍ. ໂອ້ ກໍຊ່ວຍຊົນໃບພາສີກໍ ອັນນີ້ຄືຫຼັກຖານອີກໃນຄລິບນີ້ພີ່ນ້ອງເອີຍ ຄືທຸກຄົນຄືຊິເຂົ້າໃຈກັນເນາະ ເລື່ອງເຮືອນນີ້ມັນຈົບແລ້ວເດີພີ່ນ້ອງເດີ ເລື່ອງເຮືອນຫຼັງນີ້ມັນຈົບແລ້ວ ໃຫ້ເດັກນ້ອຍສາມຄົນ ລູກເຂົາຫັ້ນແຫຼະ ຄືເຮົານີ້ກະລູກໄດ້ກະຄວນດີໃຈແມ່ນບໍ່ພໍ່ຕູ້? ໄດ້ດີໃຈແລ້ວ ລູກໄດ້ຢູ່ ເຮົາກໍໄດ້ຢູ່ນຳລູກ ຢູ່ ເຮົາກໍ ເຮົາເຖົ້າໄປແລ້ວ ຢູ່ທີ່ວ່າເຮົາບໍ່ຢາກຢູ່ເອງແມ່ນບໍ່? ຢູ່ທີ່ວ່າເຮົາຢາກໄປ ແລະ ອັນນັ້ນແມ່ນຂຶ້ນຢູ່ກັບໂຕເຈົ້າເອງບາດນີ້. ຄືທອງໃສກໍຂຶ້ນຢູ່ກັບໂຕລາວເອງ ລາວບໍ່ຢາກຢູ່ກະລາວໄປ ນ້ຳຝົນບໍ່ຢາກຢູ່ ນ້ຳຝົນກໍໄປ. ໃນທີ່ແທ້ແລ້ວ ລູກມີຊື່ຢູ່ໃນເຮືອນຫຼັງນີ້ນີ້ ພູມໃຈແທນນະເຮົານະພໍ່ຕູ້ເອີຍ. ເນາະ ແມ່ນແລ້ວ ເຈົ້າໄດ້ດີໃຈແທນບໍ່ ທີ່ວ່າລູກຫຼານມີຊື່ສາມຄົນນີ້? ຖ້າວ່າມີຜູ້ດຽວຍັງວ່າຊິນ້ອຍໃຈວ່າ ເອົ້າ ເຮົາກັບຫຼານຄືບໍ່ມີຊື່ແມ່ນບໍ່? ບໍ່ມີແລ້ວ. ອັນນີ້ມີເບິດສາມຄົນ ມີມາສາມແລ້ວ. ກໍລູກແປດຽວໝົດ ຊິວ່ານີ້ ລູກແປດຽວ ເນາະ ແປດຽວທີ່ສຸດກໍລູກມັນສາມຄົນນັ້ນ ລູກມັນເອງໝົດ. ແມ່ນ ລູກມັນເອງ ລູກມັນເອງ ພໍ່ແມ່ກໍພູມໃຈ ຄືທອງໃສນີ້ລູກມັນຜູ້ດຽວນີ້ ນ້ຳຝົນນີ້ລູກສາມຄົນ. ສາມ ໂດຍ ເພາະວ່ານາງໄວ ນາງດວງໃຈ ນາງໃໝ່ນີ້ເປັນລູກອອກແຕ່ນ້ຳຝົນເບິດ. ຄືນ້ຳຝົນແຮງອັນນັ້ນແຫຼະ ຄັນຄືເວົ້າເນາະ ລາວແຮງເປັນຫຼານລ້ຽງເນາະ. ຫຼານລ້ຽງ. ຄືເພິ່ນເວົ້າຫັ້ນແຫຼ້ວ ຫຼານລ້ຽງໄດ໋ ນ້ອງນ້ຳຝົນນີ້ບໍ່ແມ່ນລູກຫຼານແທ້ໆລາວໄດ໋. ກໍມັນເອົາມາລ້ຽງແຕ່ນ້ອຍ. ລາວເອົາມາລ້ຽງແຫຼະ ຮັກແພງ. ບັດນີ້ໃນເມື່ອລາວບໍ່ຢາກຢູ່ກະແລ້ວແຕ່ລາວ ແລ້ວແຕ່ ນັ້ນແຫຼະ ຂຶ້ນຢູ່ກັບລາວເນາະ ຕູ້ເນາະ. ຂຶ້ນຕົວມັນລາວເອງ ກໍລາວວ່າ ຂ້ອຍບໍ່ເຄີຍຟ້ອງມັນເມືອ ເມືອກໍປະນີ້ ແມ່ນບໍ່? ເຮືອນນີ້ກໍ ຄັນທອງໃສຢູ່ກັບລູກກໍມັນໄດ້ຢູ່ ໄດ້ຢູ່ ຄັນທອງໃສບໍ່ຢາກຢູ່ກໍເມືອ ເນາະ ຊ່ຳນີ້ແຫຼະ. ເພິ່ນ ອັນນີ້ນະ ບໍ່ແມ່ນວ່າ ໄລ່ໃຜໄປເດ້ພີ່ນ້ອງເອີຍເນາະ. ຕາມໃຈ ແບບວ່າບໍ່ແມ່ນວ່າໄລ່ໃຜ ຄືນ້ຳຝົນນີ້ກໍບໍ່ມີໃຜໄລ່ລາວໄປ. ຖ້າເຂົາບໍ່ຖືກກັນເນາະ ອັນນີ້ຕອນນີ້ເຂົາກໍຍັງຢູ່ນຳກັນຢູ່ ໃນເມື່ອວ່າທີ່ເຮົາເຮັດໄວ້ຄືຫຍັງ ເຮັດໄວ້ເພື່ອເປັນຫຼັກຖານພະຍານ ຢ້ານວ່າ ໂອ້ຍ ອັນນີ້ເຮືອນກູ ເວົ້າຂໍໂທດນຳເນາະ ເຮືອນກູ ຜູ້ນີ້ກໍເຮືອນກູ ຜູ້ນີ້ເຮືອນກູ ໃຜກໍຢາກມີສິດນະ. ເຮົາກໍເລີຍຢາກເວົ້າວ່າໃນອະນາຄົດຂ້າງໜ້າ ຄັນບໍ່ໄປກໍໄດ້ຢູ່ນຳລູກຄືເກົ່າ. ເຮົາກໍເລີຍຢາກເວົ້າໃຫ້ເຂົ້າໃຈວ່າ ຄືນ້ຳຝົນນີ້ກະ ລາວກໍບໍ່ມີສິດທີ່ວ່າຊິໄປໄລ່ຜູ້ນັ້ນຜູ້ນີ້ໜີຫັ້ນນະ. ເພາະວ່າກຳມະສິດທີ່ວ່າດູແລເຮືອນຫຼັງນີ້ນີ້ກະຄືທອງໃສຫັ້ນແຫຼະ ດູແທນລູກ. ຄືນ້ຳຝົນ ຄັນລາວບໍ່ໄປ ລາວກໍເບິ່ງນຳໄດ້ຄືກັນ ເຖິງຊິບໍ່ມີຊື່ກໍໄດ້. ແມ່ນບໍ່ພໍ່ຕູ້? ແມ່ນແຫຼະ. ຄັນໄປບໍ່ຊ່າງຍ່າງບໍ່ງາມ ຄືເຮົາເວົ້າກັນຫັ້ນແຫຼະ ແມ່ນບໍ່? ເຮົາເວົ້າ ແນວນັ້ນນັ້ນແຫຼະ. ແນວໃດຄັນໄປບໍ່ຊ່າງຍ່າງບໍ່ງາມ ໄປບໍ່ລາມາບໍ່ຄອບ ເປັນແນວໃດ? ເວົ້າໃຫ້ FC ຟັງແດ່. ຖືວ່າມັນບໍ່ຈົບບໍ່ງາມ. ຂຶ້ນຢູ່ກັບພໍ່ຕູ້. ແມ່ນແຫຼະ ໄປບໍ່ອອກ ໄປບໍ່ບອກເຂົາ ໄປບໍ່ໃຫ້ອອກ ແລ້ວນັ້ນກໍວ່າໄປເລີຍ ໄປລຳໄປເລີຍ ແບບບໍ່ມີຄົນຢູ່ໃນການຈັດຕັ້ງ. ອີຕາມໃຈເອງ ກັນບໍ່ຄັກເລີຍ ໄປແຕ່ມັນຫັ້ນນະ. ແຕ່ຊິເຮັດແນວໃດ ຖ້າວ່າລາວໄປບໍ່ບອກຫັ້ນນະ? ຖ້າອອກໄປຢູ່ກໍແບບນີ້ແຫຼະ ແບບຕາເຫັນນີ້ແຫຼະ. ໄປລຳໄປເລີຍກໍບໍ່ຢາກເອົານວນແຫຼະ ກໍໄປ ບໍ່ຢາກໃຫ້ ບໍ່ຢາກຮັບ ບາດນີ້ແມ່ນບໍ່? ບໍ່ຢາກຮັບແລ້ວ ໄປລຳເລີຍ ປະເລີຍແຫຼະ ຊິວ່າໄດ. ໂອ້ ຫາ ອັນນີ້ຄືລາວເວົ້າອີກ ອັນນີ້ ກໍບອກໃຫ້ໃຈຟັງ ຊິວ່າໃນຕາມໃຈ ປ່ອຍໃຈ. ຕາມໃຈຊະ ແບບບໍ່ມີໃຜຫ້າມແມ່ນບໍ່? ບໍ່ຫ້າມ ເຂົ້າໃຈ ເຂົ້າໃຈມັນ ແຕ່ເຮືອນນີ້ມັນປະຢູ່ນີ້ຢູ່ແລ້ວ. ບໍ່ໄດ້ຍ້າຍໄປໃສ ວ່າຊິໄປນີ້ທຸບຖິ້ມບໍ່ໃຫ້ເຮັດ. ໂດຍ ໂອ້ ບໍ່ມີໃຜທຸບຖິ້ມໃດ ເວົ້າພື້ນນັ້ນແຫຼະ ບໍ່ໃຫ້ ຂ້າໄປທຸບຖິ້ມ ບໍ່ເສຍຫາຍໝົດຕຶກ. ແມ່ນ ເສຍດາຍເດ້ເນາະ ເສຍດາຍ ຍ້າຍຂອງລັດ. ພໍ່ຕູ້ ເອົາສົມມຸດເດ້ນີ້ ສົມມຸດວ່າບໍ່ມີຜູ້ຢູ່ນີ້ ພໍ່ຕູ້ກະຊິຊື້ເທົ່າໃດ? ເຮັດເວົ້າກັນເຫຼັ້ນຫັ້ນນະ ລອງເວົ້າເບິ່ງດູ ປະມວນເຮືອນຫຼັງນີ້. ເອີຍ ແລ້ວອີຕາມບໍ່ກະ ອີຕາມແຕ່ເອື້ອຍເວົ້າເລີຍເທົ່າໃດ ກໍໄປນັ້ນແຫຼະ. ໂອ້ຍ ວ່າຫຼາຍເຕີບ ບໍ່ມີເງິນ ອີຕາມ ເຮົາຢາກໃຫ້ເຈົ້າລອງເວົ້າເບິ່ງນະ ແຕ່ວ່າເຮົາເຮັດນີ້ເບິດເກືອບ 300,000 ລະ. ລະລວມເບິດແລ້ວ 300,000. ໄລ່ລວມຊະ 300,000 ບໍ່? ລະລວມໂລດ. ຄັນລາຄານີ້ພໍ່ຕູ້ໂອເຄບໍ່ 300,000 ນີ້? ກໍໂອເຄບໍ່ເລີຍ ຕາມໃຈແຫຼະ ຊິວ່າກໍບໍ່ຄື ວ່ານ້ອຍກໍມັນບໍ່ຄືບໍ່ງາມ ມັນນັ້ນນະ. ຄັນ 300,000 ນີ້ພໍດີເນາະ ເຮືອນຫຼັງນີ້ເນາະ. ພໍດີແຫຼະ ຕາມທຶນນັ້ນແຫຼະ ແຕ່ວ່າຊິເອົາຫຼາຍເທື່ອດຽວມັນບໍ່ໄດ້. ເທື່ອລະ 50,000 ເນາະ. ເທື່ອ 50,000 ເທື່ອ 20,000 ເທື່ອລະ 10,000 ແບບນີ້ແຫຼະ ຈະໄປເລີຍ ຕາມເຮົາມີວ່າໄດ້. ອັນນີ້ເວົ້າຫຍອກພໍ່ຕູ້ເດ້ພີ່ນ້ອງເອີຍ ຢ້ານ FC ວ່າ ເອົ້າ ຊິຂາຍເຮືອນບໍ່? ແມ່ນ ບໍ່ພື້ນ ເວົ້າກັນ ຫຍອກ ບໍ່ພື້ນ. ຕໍ່ໄປອະນາຄົດພາຍໜ້າ ບໍ່ມີຜູ້ຢູ່ນະ ລາວວ່າບໍ່ໃຫ້ທຸບບໍ່ໃຫ້ຫຍັງ ແລ້ວລາວຊິຮັບຊື້ມ້ຽນ ແຕ່ລາວບໍ່ຈ່າຍບາດດຽວ ລາວບໍ່ມີເງິນ ລາວວ່າ ລາວຊິຈ່າຍເທື່ອລະ 20,000 ເທື່ອລະ ມີສ່ຳໃດຊິຈ່າຍສ່ຳນັ້ນ ລາວວ່ານະ. ຢາກຈ່າຍຈົນວ່າສ່ຳນັ້ນນະ. ໂດຍ ອັນປະທີ່ແບບວ່າຂອງວຽດນັ້ນແຫຼະ ເອົາເລື້ອຍ ຄືດາວວ່າຊັ້ນຊະ ຢູ່ເຮືອນດາວ ກໍບໍ່ມີຫຍັງ ຄັນມີກໍຈ່າຍເອົາເມືອເລີຍສະບາຍ. ຄັກໆ ພີ່ນ້ອງເອີຍ ເຂົ້າໃຈເດີ ບັດນີ້ເນາະ FC ເຮົາຄືຊິຈົບກັນແຫຼະ ພີ່ນ້ອງເອີຍ ເລື່ອງເຮືອນເລື່ອງຊານ ເຮົານັ້ນຊິພາຖາມທອງໃສວ່າລາວຊິເມືອເຮັດໃບຍົກຍ້າຍບໍ່ນະ. ຄັນລາວຊິເມືອແຫຼະ ຜູ້ໃຫຍ່ເພິ່ນຊິໃຫ້ເຮົາພາໄປ ຄັນລາວບໍ່ເມືອ ລາວບໍ່ຍ້າຍກະແລ້ວແຕ່ລາວນະ. ຖ້າຖາມທອງໃສກ່ອນ ຫາກທອງໃສຍັງບໍ່ມາ. ມັນຄ່ຳພຸ້ນແຫຼະ ລາວໄປໄຖນາພໍ່ເຖົ້າລາວ ນັ້ນແຫຼະ ວ່າຢ້ານພໍແຮງ ຢ້ານວ່ານາຢູ່ຄຸກ. ນັ້ນລະ ຈັ່ງວ່າກະລໍເບິ່ງລາວຈັກໜ່ອຍກ່ອນ ລາວບໍ່ມາກະຊິຖ້າໂທເອົາວ່າແລງພຸ້ນແຫຼະ. ເຈົ້າກະຢາກໃຫ້ລາວຍ້າຍມາຢູ່ບໍ່ພໍ່ຕູ້? ຕາມຄວາມຄິດເຈົ້ານີ້ ໃນໃຈກໍມາ ຍ້າຍມາແລ້ວແຫຼະ ຈັ່ງວ່ານະ. ຍ້າຍມາມັນຈັ່ງຖືກເນາະ. ຍ້າຍມາກໍມັນ ກໍຍ້າຍມາກໍເຖົ້າແກ່ກໍຮູ້ ໃຊ້ງານມັນ. ເພິ່ນຊິໄດ້ຮັບຮູ້. ຄືຊຸມື້ນີ້ກໍໃຊ້ຢູ່ ແຕ່ຫາກລາວບໍ່ມີໃບອັນ ມັນມີໄດ້ ເຂົາບໍ່ກ້າ ແບບພໍ່ມັນນີ້ ພໍ່ມັນໄປຢູ່ພຸ້ນ ມາພີ້ກໍຍັງບໍ່ຮັບຮູ້ຕອນນີ້. ພໍ່ໃຜ? ພໍ່ກໍອັນນັ້ນ ພໍ່ເຖົ້າມັນ ໂອ້ ກໍມາມື້ນັ້ນ. ໂອ້ ລາວວ່າລາວມາເຮັດນາ ແຕ່ລາວຍັງຢູ່ພຸ້ນ ລາວວ່າ ລາວ ເລີຍໃຊ້ໄປໃຊ້ບໍ່ໄດ້ ເກັບເງິນເກັບຄຳເຮັດບໍ່ເກັບ. ເພາະວ່າລາວມາເຮັດນາຊື່ນີ້ເນາະ ລາວວ່າ. ມາເຮັດນາ ລາວນາລາວບັດຢູ່ພີ້ ບ້ານລາວບັດຢູ່ພຸ້ນ ຢູ່ພຸ້ນ. ພວກເຖົ້າແກ່ໂຮມກໍຍັງບໍ່ຫ້າມໃຊ້ ກໍມາເຮັດຢູ່ ບໍ່ເຮັດກໍຢ່າມັນ. ຖ້າເປັນ ໃນໃຈເຈົ້າກໍຢາກໃຫ້ຍ້າຍມາເນາະ. ດຽວຊິຖາມໂຕລາວເອງກ່ອນວ່າລາວໂອເຄບໍ່. ຖ້າລາວໂອເຄກໍມື້ອື່ນນີ້ຊິພາໄປຫັ້ນນະ. ແລ້ວແຕ່ ພວມເຮົາທັນໄດ້ດຳນານີ້ ເຮົາກໍດຳ ແລ້ວນັ້ນແຫຼະ. ໂດຍ ກໍແບບພໍ່ມັນຢູ່ໄປຊື່ ຕອນນີ້ມີວຽກແລ້ວເຮັດ ບໍ່ມີວຽກແລ້ວບໍ່ເຮັດ ກັນນຳໝູ່ ວຽກງານແລ້ວໄວ້ກະ ແລ້ວແຕ່ມັນແຫຼະ ເປັນມາຕອນໜ້າ ຜູ້ໄປຫາມັນເດ້. ໂດຍ ໂດຍ ໂດຍ. ເຂົາເຈົ້າໄປຂຶ້ນ ເຂົາຈຳໂນຢູ່ພີ້ເດ້. ສາພໍ່ຕູ້ເອີຍ ຕາມນັ້ນແຫຼະ FC ເພິ່ນຊິເຂົ້າໃຈຢູ່ດອກບາດນີ້ເນາະ. ກິນແລ້ວຮຽບຮ້ອຍ ເຮົາເອົາໃຫ້ກິນນີ້. ກິນແລ້ວ. ກິນແລ້ວຊິໄປໃສບາດນີ້? ຊິໄດ້ອອກໄປ ອອກນາ ອອກນາ ພໍກາ. ໂອ້ ໂດຍ ໂອເຄ ຈ້າພີ່ນ້ອງ ເຮົາລົບກວນທາງພໍ່ຕູ້ເພິ່ນຊ່ຳນີ້ແຫຼະເນາະ. ພໍ່ຕູ້ລາວບໍ່ໄດ້ມີບັນຫາຫຍັງພີ່ນ້ອງ ລາວໃຈດີເດ້ພໍ່ຕູ້ນີ້ຫະ. ລາວໃຈດີ ລາວເວົ້າຫຍັງ ເຮົາເວົ້າຫຍັງລາວກໍເຂົ້າໃຈເບິດ. ລາວໃຈດີສຸດໆ ພໍ່ຕູ້ນີ້ຫະ. ມີແຕ່ທາງເຮົາກະຊິຈົບຄລິບກ່ອນພີ່ນ້ອງເນາະ ລໍຄອຍທາງທອງໃສກ່ອນ ຖ້າລາວບໍ່ມາກະຈັ່ງຊິວ່າກັນອີກເທື່ອໜຶ່ງເນາະພໍ່ຕູ້ເນາະ. ຂອບໃຈເດີພໍ່ຕູ້ເດີ. ໂດຍ ທີ່ວ່າມານັ່ງໂອ້ນັ່ງລົມນຳກັນໃຫ້ FC ເພິ່ນໄດ້ເຂົ້າໃຈເນາະຕູ້ເນາະ. ໂດຍ ເອົາ ໄປດຳໄຮ່ດຳນາຊະຕູ້. ໂດຍ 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 ເອົາ ໂດຍ ພໍ່ຕູ້ລາວໄປເດ້ພີ່ນ້ອງເອີຍ ບາດນີ້ເນາະ. FC ເຮົາທຸກຄົນກໍຄືຊິເຂົ້າໃຈເນາະພີ່ນ້ອງເນາະ ບາດເລື່ອງນີ້ແຫຼະ ມັນຈົບແລ້ວມື້ນີ້ ເລື່ອງເຮືອນເລື່ອງຊານຈົບຕັ້ງແຕ່ມື້ນັ້ນແຫຼະ. ມີ FC ບາງທ່ານເພິ່ນກໍບໍ່ເຂົ້າໃຈ ສາວບຸນກໍເລີຍມາອະທິບາຍເພີ່ມເຕີມໃສ່ ເພື່ອຄວາມເຂົ້າໃຈຂອງທາງ FC ເຮົາ ຜູ້ເພິ່ນມາເບິ່ງນຳຫຼັງເພິ່ນກໍອາດຊິບໍ່ເຂົ້າໃຈ ຜູ້ເພິ່ນມາເບິ່ງກ່ອນເພິ່ນກໍຊິເຂົ້າໃຈເນາະ. ເພາະວ່າກ່ອນເຮົາຊິເຮັດໃບມອບກຳມະສິດນັ້ນ ເຮົາໄດ້ໂອ້ລົມກັນກັບຍາດຕິພີ່ນ້ອງຫັ້ນແຫຼະ ພໍ່ລາວ ຫຼືວ່າເຈົ້າໂຄດວົງຕາທີ່ເຮົາເອີ້ນເນາະ ຄືແມ່ປ້າພໍ່ລຸງຫັ້ນແຫຼະ ອາວອານ້າບ່າວຫັ້ນແຫຼະ ພໍ່ລາວມາຄຸຍກັນຢູ່ໃນໂຕະໃນຕັ່ງນີ້ ທັງນ້ອງນ້ຳຝົນພ້ອມ ແລ້ວກະທອງໃສນຳ ໂອ້ລົມກັນມື້ນະ ເຂົ້າໃຈກັນ ຕົກແຕກແລ້ວ ເຮົາຈັ່ງໄດ້ອັນຂຽນໃບກຳມະສິດ ຈັ່ງໄດ້ຂຽນໃບກຳມະສິດຂຶ້ນມາເນາະ. ຈັ່ງໃດກະສາວບຸນກະຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຕິດຕາມ ແລ້ວກະຄອຍໃຫ້ກຳລັງໃຈເນາະ. ຂອບບຸນຂອບຄຸນຫຼາຍໆ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ໄປແລ້ວພີ່ນ້ອງເອີຍ ພໍ້ກັນຄລິບໜ້າເດີ ສຳບາຍດີ.